ໄມ້ທີ່ວ່າເພິ່ນເອົາມາເຮັດປ່ອງອຽມພີ່ນ້ອງເນາະ ຈະເປັນໄມ້ແຜ່ນດຽວແບບຊີ້. ອັນນີ້ເປັນເຮືອນລຸ້ນເກົ່ານະ ໃນລຸ່ມປ່ອງອຽມເພິ່ນນີ້ ກະຊິເປັນທຸງຊາດຫວຽດນາມເດ້ພີ່ນ້ອງ ນີ້ເຫັນບໍ່? ໄປເອົາພໍ່ແມ່ເຈົ້ານີ້ເອົາແຕ່ຫວຽດນາມ. ເອົາແຕ່ຫວຽດນາມ. ເອົາແຕ່ຕົວເມືອງຫວຽດນາມ. ເອີ ເມືອງຫວຽດນາມພັນ. ໂອ້ ມາຢູ່ນີ້ ມາຢູ່ນີ້. ເອີ ມາ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່ານະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະອີກຄັ້ງໜຶ່ງພີ່ນ້ອງ. ມື້ນີ້ຄລິບວິດີໂອນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ຊົນນະບົດຫວຽດນາມພີ່ນ້ອງນະ. ກ່ອນຈະມາຮອດພີ້ໄດ້ກໍບໍ່ງ່າຍພີ່ນ້ອງເນາະ, ເຮົາກໍຕ້ອງມີຄົນພື້ນທີ່ນະ ພາມາເລາະມາທ່ຽວພີ່ນ້ອງ. ເຂດໝູ່ບ້ານທີ່ບ່າວໂໜດມານີ້ເປັນເຂດໝູ່ບ້ານນ້ອຍໆນະ ຢູ່ລຽບຊາຍແດນລາວຫວຽດນາມ ຫວຽດນາມລາວພີ່ນ້ອງເນາະ. ສະນັ້ນຄົນຢູ່ທາງເຂດນີ້ນີ້ເພິ່ນຈຶ່ງເວົ້າພາສາລາວໄດ້ແດ່ ພາສາຫວຽດນາມໄດ້ແດ່ ແລ້ວກະພາສາປາໂກະກະໂດແດ່ພີ່ນ້ອງເນາະ. ແຕ່ພາສາຫຼັກໆທີ່ຊາວບ້ານເຂົາເຈົ້າໃຊ້ຢູ່ໃນເຂດນີ້ກະຊິເປັນພາສາປາໂກະກະໂດ, ຮອງລົງມາກະຈະເປັນພາສາຫວຽດນາມພີ່ນ້ອງ. ເພາະວ່າຢູ່ທາງເຂດຊາຍແດນແບບຊີ້ກະຊິເປັນຊົນເຜົ່າປາໂກະກະໂດນະ ທີ່ວ່າເພິ່ນຢູ່ຢາງຢາຍກັນໄປ ເປັນເຊື້ອຊາດລາວແດ່ ເຊື້ອຊາດຫວຽດນາມແດ່ພີ່ນ້ອງເອີຍ. ເອົາ EP ນີ້ກະຊິພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນນະ. ນີ້ຄືເສັ້ນທາງທີ່ເຮົາຈະເຂົ້າມາຊົນນະບົດຫວຽດນາມພີ່ນ້ອງເນາະ, ກະຕ້ອງໄດ້ເລາະລຽບໄປຕາມຕີນພູນະ ເລາະລຽບຕາມຕີນພູເຂົ້າມາພີ່ນ້ອງເອີຍນະ. ກ່ອນຈະມາຮອດມາເຖິງນີ້ໄດ້ກໍບໍ່ໄດ້ງ່າຍພີ່ນ້ອງນະ, ຕ້ອງໄດ້ຂີ່ລົດຂຶ້ນມານະ ແບບຊີ້ ຂຶ້ນມາພູ ເພາະວ່າຫົວພູທີ່ວ່າຫວ່າງນີ້ນີ້ແມ່ນເພິ່ນເຮັດເຮືອນນະ ສ້າງເຮືອນຢູ່ພີ່ນ້ອງ. ເອົາ ອັນນີ້ຄືທາງຈະໄປຝັ່ງລາວເດ້ພີ່ນ້ອງເນາະ, ຄືທາງຈະໄປຝັ່ງລາວນະ. ຂຶ້ນໄປຕາມທາງຍ່າງ ແລ້ວລ້ຽວຂວາລົງໄປພີ່ນ້ອງເນາະ ຈະເຂົ້າໄປຝັ່ງລາວ. ຫ່າງຈາກຝັ່ງລາວນີ້ປະມານ 12 ກິໂລແມັດພີ່ນ້ອງ ໝູ່ບ້ານນີ້ນະ. ແຕ່ວ່າຕ້ອງຂໍໂທດຂໍອະໄພ ບ່າວໂໜດບໍ່ຮູ້ຄືກັນວ່າຊື່ໝູ່ບ້ານນີ້ຊື່ຫຍັງພີ່ນ້ອງເນາະ. ຮູ້ແຕ່ວ່າຢູ່ໃນເມືອງກວງຈິ ປະເທດຫວຽດນາມພີ່ນ້ອງນະ. ລຸ່ມໆລົງໄປນັ້ນກະຊິເປັນສວນເປັນໄຮ່ຂອງຄົນຢູ່ທາງເຂດນີ້ ເປັນສວນເປັນໄຮ່ຂອງເຂົາເຈົ້າພີ່ນ້ອງ. ເຂົາຈະປູກມັນຕົ້ນ ມັນສຳປະຫຼັງນະ. ອັນນີ້ຄືບໍລິເວນປະເທດຫວຽດນາມ ເມືອງກວງຈິ ປະເທດຫວຽດນາມນັ້ນເອງພີ່ນ້ອງເນາະ. ກະຍັງມີຄົນທີ່ວ່າເຂົາຍັງຢູ່ແບບເພິ່ງພາທຳມະຊາດແບບ 100%. ແຕ່ທາງເຂດນີ້ດີຢ່າງດຽວກໍຄືເຂົາມີໄຟຟ້າພີ່ນ້ອງ ມີສັນຍານໂທລະສັບນະ ມາຮອດມາເຖິງ ເຖິງວ່າຈະຢູ່ໃນພູດອຍແບບຊີ້ ຢູ່ໃນຂຸນເຂົາແບບຊີ້. ເສັ້ນທາງເຂົາເຈົ້າກໍເປັນເສັ້ນທາງລາດຢາງນະ, ບາງໝ່ອງກໍຊິເປັນເສັ້ນທາງຄອນກຣີດພີ່ນ້ອງເອີຍເນາະ ທີ່ວ່າເຮົາເຂົ້າມາຫຼິ້ນມາທ່ຽວໃນມື້ນີ້ນະ. ເອົາ ອັນນີ້ຄືບັນຍາກາດອ້ອມໆໝູ່ບ້ານເຂົາເຈົ້າເດີພີ່ນ້ອງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່ານ້ອຍຄົນທີ່ວ່າຈະໄດ້ເຂົ້າມາຫຼິ້ນມາທ່ຽວນະ. ຖ້າວ່າຄົນທີ່ຈະມາຫຼິ້ນມາທ່ຽວຕ້ອງເປັນຄົນພື້ນທີ່ເທົ່ານັ້ນພີ່ນ້ອງເນາະ, ເປັນຄົນພື້ນທີ່ເທົ່ານັ້ນທີ່ວ່າຈະມາຮອດມາເຖິງໝູ່ບ້ານເພິ່ນນະ. ກະບໍ່ໄດ້ງ່າຍພີ່ນ້ອງ ການເດີນທາງເຂົ້າມາແບບຊີ້ກະເນາະ ກະບໍ່ໄດ້ງ່າຍນະ. ຕ້ອງໄດ້ຜ່ານພູເຂົາ ຕ້ອງໄດ້ຜ່ານເສັ້ນທາງທີ່ວ່າລຳບາກນະ ຈຶ່ງມາຮອດເຂດນີ້ໄດ້ພີ່ນ້ອງເນາະ. ອັນນີ້ຄືເຮືອນຊານຂອງຄົນນະ ຂອງຄົນໃນປະເທດຫວຽດນາມນະ ກໍຄືກັບເຮືອນຊານທາງຝັ່ງລາວເຮົາ ເປັນເຮືອນຊານຊົນເຜົ່າປາໂກະກະໂດພີ່ນ້ອງເນາະ. ເບິ່ງໄມ້ທີ່ວ່າເພິ່ນເອົາມາເຮັດປ່ອງອຽມພີ່ນ້ອງເນາະ ຈະເປັນໄມ້ແຜ່ນດຽວແບບຊີ້. ອັນນີ້ເປັນເຮືອນລຸ້ນເກົ່ານະ ໄມ້ແຜ່ນດຽວແບບຊີ້ເລີຍເດີ. ອັນນີ້ກໍຄືເປັນປ່ອງອຽມເພິ່ນນະ ແລ້ວກໍເຮັດເປັນເກີຍໄວ້ນະ ແບບຊີ້. ໄມ້ຢູ່ທາງເຂດນີ້ນີ້ ໂອ້ ຖືວ່າເປັນໄມ້ທີ່ວ່າຍັງມີປ່າໄມ້ທີ່ວ່າອຸດົມສົມບູນຫັ້ນນະພີ່ນ້ອງເນາະ. ສະບາຍດີ ກາງລາວ. ເອີ ກາງລາວເຂົ້າໃຈບໍ່? ເອີ ໂອ້ ບໍ່ໄດ້ເຂົ້າໃຈມາກະ ກາງລາວເຂົ້າໃຈໜ້ອຍໜຶ່ງເນາະ ເຂົ້າໃຈບໍ່ຫຼາຍນະ. ບໍ່ຮູ້ຂອງລາວ ຄວາມລາວ. ໂອ້ ຮູ້ແຕ່ພາສາຫວຽດນາມ. ເອີ ປາໂກະກະໂດ ຮູ້ຄວາມລາວລະບໍ່ເກັ່ງປານໃດ. ເອີ ເອີ ເພິ່ນເບິ່ງ ເພິ່ນຟັງວິທະຍຸຫວຽດນາມເດ້. ເອີ ເດ້ນະ. ເອົາ ບໍ່ໄດ້ເບິ່ງໂທລະທັດ ເບິ່ງທີວີກະເບິ່ງຟັງຫວຽດນາມເອົາພີ່ນ້ອງນະ. ເອີ ຢູ່ກັນຈັກຄົນນີ້ແມ່ນີ້? ເຮືອນນີ້ຢູ່ກັນຈັກຄົນ? ດົງຊະນະ ດົງນໍ. ສາມຄົນ. ໂອ້ ຢູ່ສາມ ພໍ່ແມ່ລູກ. ລູກບໍ່ມີລູກ. ໂອ້ ລູກຢູ່ຈ້ະ. ບໍ່ມີລູກແລ້ວເພິ່ນວ່າໄດ໋. ບໍ່ມີລູກ. ຢູ່ແຕ່ພໍ່ກັບແມ່ນະ ສອງຄົນ ບໍ່ແມ່ນສາມຄົນພີ່ນ້ອງ. ສອງຄົນ. ສອງຄົນ ສອງຄົນນະ ເປັນເຮືອນຫຼັງນ້ອຍໆນະ. ສວດຊົງເຮືອນຊານກະຊິເປັນສວດຊົງເຮືອນຊານແບບຊົນເຜົ່າທາງຝັ່ງລາວເຮົາຄືກັນເດ້ ມີວາງມ້ຽນເຄື່ອງໄວ້ຢູ່ເທິງນີ້. ບ້ານເຮົາຈະເຮັດເປັນເພດານນະ ແຕ່ວ່າບ້ານເພິ່ນນີ້ເຖິງວ່າຈະຫຼັງນ້ອຍ ແຕ່ວ່າຊາວບ້ານເຂົາເຈົ້າຈະເຮັດເປັນວາງມ້ຽນເຄື່ອງ ມ້ຽນເຄື່ອງຂອງນະ. ຂອບໃຈເດີແມ່ເດີ ກຳເອີ້ນເດີ ກຳເອີ້ນ. ໂດຍ ໂດຍ. ເອົາ ເຮືອນຊານກໍບໍ່ໄດ້ຝັງດິນນະ ເສົາເຮືອນເສົາຊານນີ້ກໍຊິຕັ້ງແບບນີ້ໄປ. ອັນນີ້ຄືເຮືອນໂບຮານນະ ເຮືອນໂບຮານມາໃນປັດຈຸບັນ ຢູ່ຝັ່ງລາວ ຝັ່ງຫວຽດນາມກໍຍັງເຫັນ ຍັງຫຼົງເຫຼືອຢູ່ພີ່ນ້ອງເນາະ. ເປັນເຮືອນໂບຮານເພິ່ນ ເປັນເຮືອນໄມ້ ໄມ້ແບບນີ້ໃນປັດຈຸບັນນີ້ຫາຍາກແຫຼະນະ. ຖ້າວ່າໃຜໄດ້ເຮືອນໄມ້ຫຼັງໃຫຍ່ໆນີ້ ກໍເປັນສຳລັບວ່າເຮືອນເສດຖີແຫຼະພີ່ນ້ອງເອີຍເນາະ. ນີ້ ທາງຂຶ້ນເຮືອນກໍຊິເປັນເກີຍແບບຊີ້ນະ ເປັນຊານແບບຊີ້ ແຕ່ງຢູ່ຄົວກິນ ລ້າງຖ້ວຍລ້າງບ່ວງພີ່ນ້ອງນະ ລ້າງຖ້ວຍລ້າງບ່ວງ ປູກຜັກໄປພ້ອມນະ. ເປັນເຮືອນຫຼັງປະມານນີ້ ຢູ່ກັນສອງຄົນ ສອງຜົວເມຍນະ. ສ່ວນລູກເຕົ້າຕ່າງໆ ໜ້າຈະສ້າງຄອບຄົວແຫຼະ ໄປຢູ່ກັບຄອບຄົວແຫຼະພີ່ນ້ອງເອີຍເນາະ ໄປສ້າງຄອບຄົວໃໝ່ ເຮັດເຮືອນຫຼັງໃໝ່ ແຕ່ວ່າກໍຢູ່ໃກ້ໆກັນກັບພໍ່ກັບແມ່ພີ່ນ້ອງ. ເຮືອນຊານຫຼັງໃຫຍ່ຫຼັງໂຕພີ່ນ້ອງ ມາໃນປັດຈຸບັນນີ້ເນາະ ກະຊິເປັນເຮືອນຊານຍຸກໃໝ່ທັງໝົດເລີຍນະ ເຮັດເປັນເຮືອນຫຼັງໃຫຍ່ໆແບບຊີ້ ເປັນເຮືອນໄມ້ເດ້ພີ່ນ້ອງ. ອັນນີ້ເປັນເຮືອນໄມ້ ຕ່າງແຕ່ວ່າເພິ່ນຊິເທຄານນະ ເທຄານເສົາປູນນະ ເຮັດການເຮັດເຮືອນເຮັດຊານເພິ່ນພີ່ນ້ອງ ຫຼັງໃຫຍ່. ຖ້າວ່າໄດ້ເຮືອນຫຼັງສ່ຳນີ້ນີ້ ສ່ຳກັບເປັນເຮືອນເສດຖີໃນຊົນນະບົດແຫຼະພີ່ນ້ອງເອີຍເນາະ. ໄມ້ ເປັນໄມ້ແປ້ນແຜ່ນໜາພີ່ນ້ອງ ເປັນແຜ່ນບັກໃຫຍ່ນະ ໜາປະມານ ໂອ້ ຄວາມກວ້າງໄມ້ແປ້ນນີ້ເກືອບໜາ 1 ແມັດພີ່ນ້ອງເນາະ ເກືອບໜາ 1 ແມັດ. ແຕ່ວ່າໄມ້ແປ້ນນີ້ເພິ່ນຈະມາເຮັດເປັນລວດລາຍຄອນກຣີດພີ່ນ້ອງເນາະ ເຮັດເປັນລວດລາຍຄອນກຣີດນະ ໄມ້ແປ້ນນີ້ ເປັນໄມ້ແປ້ນເລີຍ ໜຶ່ງ ສອງ ສາມ ສີ່ ໂອ້ໂຕ ໜາບັກໃຫຍ່ເລີຍພີ່ນ້ອງເອີຍເນາະ. ບາງຄົນແນມໃກ້ໆນີ້ຄິດວ່າເປັນເຮືອນຄອນກຣີດ ເຮືອນປູນນະ ແທ້ໆຊັ້ນລ່າງນີ້ຈະເປັນເຮືອນຄອນກຣີດພີ່ນ້ອງເນາະ ຈະເປັນເສົາຄອນກຣີດ ຄານຄອນກຣີດນະ ແຕ່ວ່າຊັ້ນເທິງນີ້ຈະເປັນໄມ້ທັງໝົດເລີຍນະ. ແລ້ວກໍມຸງກະເບື້ອງພີ່ນ້ອງນະ ມຸງກະເບື້ອງ. ອັນນີ້ຄືເຮືອນລຸ້ນໃໝ່ນະ ເປັນເຮືອນລຸ້ນໃໝ່ ແຕ່ວ່າການເຮັດເຮືອນເຮັດຊານນີ້ກໍຍັງເຮັດເຮືອນເຮັດຊານແບບຍຸກເກົ່າຢູ່ພີ່ນ້ອງເນາະ. ສວດຊົງລວດລາຍຕ່າງໆນີ້ກໍຍຸກເກົ່າທັງໝົດເລີຍ. ທາງເຂດນີ້ກໍຈະມີຫຼາຍພີ່ນ້ອງນະ ສວດຊົງເຮືອນຊານເພິ່ນຈະມີຫຼາຍ ແຕ່ວ່າທາງເຂດເຮົານີ້ ໂອ້ ບໍ່ມີແລ້ວພີ່ນ້ອງເນາະ. ອັນນີ້ຄືເຮືອນຢູ່ໃນເຂດຊົນນະບົດຫວຽດນາມເດີພີ່ນ້ອງເນາະ. ພຸ້ນແມ່ນໝົດເລີຍພີ່ນ້ອງ. ອັນນີ້ເດີ່ນທາງກາງນີ້ກໍຊິເປັນເດີ່ນທີ່ວ່າເພິ່ນແກ່ຮີດນະ ແກ່ຮີດ ເຂົາຈະບໍ່ໄດ້ເຮັດເຮືອນໃສ່ ເດີ່ນຂຽວໆແບບຊີ້ ລ້ຽງງົວລ້ຽງຄວາຍພີ່ນ້ອງເນາະ ເຮັດແກ່ຮີດໄປພ້ອມເດີ. ການແກ່ຮີດຂອງເຂົາກໍຄືການກິນຫຍ້ານະ ຄືການກິນຫຍ້າພີ່ນ້ອງເນາະ ທີ່ບ່າວໂນດບອກຫັ້ນແຫຼະ. ອັນນີ້ຄືການກິນຫຍ້າຂອງຊາວບ້ານເຂົາເຈົ້າ. ສະນັ້ນນີ້ເຂົາເຈົ້າບໍ່ໄດ້ປູກໝາກໄມ້ກິນໝາກຕົ້ນໃຫຍ່ໆ ຕົ້ນສູງປະໄວ້ໃນເຮືອນໃນຊານ. ເຄື່ອງຢູ່ຂອງກິນຕ່າງໆ ເຂົາຈະໄປປູກໄວ້ຢູ່ພຸ້ນແຫຼະພີ່ນ້ອງ ຢູ່ໄຮ່ຢູ່ສວນຂອງຊາວບ້ານເຂົາເຈົ້າເດີ ຢູ່ໄຮ່ຢູ່ສວນພຸ້ນແຫຼະ. ເອົາ ມາເບິ່ງເຮືອນອີກຫຼັງໜຶ່ງ. ເຮືອນຫຼັງນີ້ກະຊິເປັນເຮືອນຍຸກເກົ່າພີ່ນ້ອງນະ ເປັນເຮືອນຍຸກເກົ່າ. ອັນນີ້ຄືເຮືອນຍຸກເກົ່າແຫຼະ ຕ່າງແຕ່ວ່າບໍ່ໄດ້ມຸງກະເບື້ອງນະ ມຸງສັງກະສີ. ເຮືອນແບບຊີ້ນີ້ເຮົາຈະເຫັນຫຼາຍຢູ່ທາງເຂດຫວຽດນາມພີ່ນ້ອງເນາະ ຈະເຫັນຫຼາຍ. ອັນນີ້ຈະເປັນເຮືອນນອນນະ ອັນນີ້ຈະເປັນເຮືອນຄົວນະ ຈະເປັນເຮືອນຄົວ ແຕ່ງຢູ່ຄົວກິນກໍແບບນີ້ ຈະໃຊ້ເຮືອນແບບນີ້ ມຸງກະເບື້ອງ ມຸງສັງກະສີໄປພີ່ນ້ອງນະ. ອັນນີ້ຈະເປັນເຮືອນຢູ່ເຮືອນນອນຕ່າງໆນະ. ກ່ອນທີ່ເຮົາຈະເຂົ້າມາແບບຊີ້ ເຮົາຕ້ອງໄດ້ຮັບອະນຸຍາດກ່ອນເດ້ພີ່ນ້ອງ ຂໍຈາກບ້ານເຂົາວ່າ ມາຖ່າຍທຳໄດ້ບໍ່ນະ. ຖ້າວ່າເພິ່ນວ່າອະນຸຍາດ ເຮົາກໍເຂົ້າມາພີ່ນ້ອງ ຖ້າວ່າເພິ່ນບໍ່ອະນຸຍາດ ກໍເຂົ້າມາຖ່າຍທຳບໍ່ໄດ້ນະ ໂຕນີ້ເນາະ. ຫຼັງນີ້ນີ້ຈະເປັນເຮືອນສຳລັບເຮັດໃຫ້ຜີເດີພີ່ນ້ອງເນາະ. ອັນນີ້ຄືເຮືອນຜີນະພີ່ນ້ອງເນາະ ບໍ່ແມ່ນເຮືອນຄົນນະ ເປັນເຮືອນຜີ. ຫຼັງນີ້ຈະເປັນຫຼັງທີ່ວ່າເຮັດໃຫ້ຜີ ເອົາໄວ້ເຮັດຮີດຕ່າງໆ ແກ້ຮີດຕ່າງໆ ກະຊິໃຊ້ຫຼັງນີ້ພີ່ນ້ອງເນາະ. ໝົດບ້ານນະ ໝົດບ້ານ ຊາວບ້ານເຂົາເຈົ້າຈະມາເຮັດຮີດຢູ່ນີ້ ແກ້ຮີດຢູ່ນີ້ພີ່ນ້ອງ ນີ້ເນາະ ບໍລິເວນນີ້ເລີຍແຫຼະເນາະ. ເປັນບໍລິເວນທີ່ວ່າຊາວບ້ານເຂົາເຈົ້າເຮັດຮີດເຮັດຄອງກັນຕ່າງໆນະ ຮີດ 12 ຄອງ 14 ພີ່ນ້ອງ ຫຼືວ່າການກິນງະຂອງຊາວບ້ານເຂົາເຈົ້ານັ້ນເອງ. ຫຼັງນີ້ທີ່ບ່າວໂນດຢາກໃຫ້ທຸກຄົນໄດ້ເຫັນເນາະ ອັນນີ້ຄືເຮືອນຍຸກເກົ່າອີ່ຫຼີພີ່ນ້ອງເນາະ ເຂົາຢູ່ກັນປະມານ 100 ກວ່າປີແລ້ວ. ຖ້າປຽບທຽບສະໄໝກ່ອນກໍຄືເຮືອນເສດຖີ ໃນສະໄໝກ່ອນຈະເປັນເຮືອນເສດຖີແຫຼະພີ່ນ້ອງ ເຮືອນຫຼັງນີ້ເນາະ ຈະເປັນເຮືອນເສດຖີແຫຼະ. ເຮືອນຊານເພິ່ນນີ້ເປັນເຮືອນຊານຍຸກເກົ່ານະ ເຮືອນຊານຍຸກເກົ່າ ຫຼັງຄາເຮືອນນີ້ຈະມຸງດ້ວຍອັນນັ້ນ ຊີແພັກພີ່ນ້ອງ ຊີແພັກລຸ້ນແຕ່ສະໄໝກ່ອນນະ ຈະເປັນຊີແພັກປູນນະ ຫຼືວ່າເປັນຊີແພັກ ຄືຄ້າຍໆກັບກ້ອນດິນຈີ່ຫັ້ນນະພີ່ນ້ອງເນາະ. ອັນນີ້ຄືເຮືອນຍຸກເກົ່າເລີຍນະ ແຕ່ວ່າຍັງຫຼົງເຫຼືອຢູ່ເຮືອນຊານນີ້. ຕາມເຂດຊົນນະບົດຝັ່ງລາວເຮົາບໍ່ມີໃດເຮືອນແບບນີ້ເນາະ ຈະມີແຕ່ເຮືອນຊວດຊົງແບບຊີ້ ຕ່າງແຕ່ວ່າຫຼັງຄານີ້ບໍ່ຄືກັນພີ່ນ້ອງເນາະ. ນີ້ ອັນນີ້ຄືເຮືອນໃນຊົນນະບົດຫວຽດນາມອີ່ຫຼີນະ ປ່ອງອ້ຽມນີ້ກໍມີລັກສະນະທີ່ວ່າແຕກຕ່າງກັນນະ ກັບທາງຝັ່ງລາວເຮົາ ເຫັນບໍ່? ກາດາວທີ່ພີ່ນ້ອງເຫັນໃນລຸ່ມປ່ອງອ້ຽມເພິ່ນນີ້ ກະຊິເປັນທຸງຊາດຫວຽດນາມເດ້ພີ່ນ້ອງ ນີ້ເຫັນບໍ່? ອັນນີ້ກາດາວແບບຊີ້ນີ້ເນາະ ກາດາວແບບຊີ້ນີ້ຈະເປັນທຸງຊາດຫວຽດນາມພີ່ນ້ອງ ອັນນີ້ເນາະ ທຸງຊາດຫວຽດນາມນະ. ຄວາມວ່າເຂົາເຈົ້າຮັກຊາດພີ່ນ້ອງເນາະ ເຮັດເຮືອນເຮັດຊານນະ ເຂົາກໍຍັງເຮັດເປັນລັກສະນະຂອງຫວຽດນາມເລີຍນະ. ອັນນີ້ຄືເຮືອນເສດຖີແຕ່ສະໄໝກ່ອນນະ ມາໃນປັດຈຸບັນນີ້ກໍ ໂອ້ ເປັນເຮືອນທີ່ວ່າໜ້າຮັກສາໄວ້ພີ່ນ້ອງເນາະ ໜ້າຈົດຈຳນະ ເຮືອນແບບຊີ້ ມີປະມານໜຶ່ງ ສອງ ສາມ ສີ່ ປະມານສີ່ຫາຫ້າຫ້ອງນອນພີ່ນ້ອງເນາະ ສີ່ຫາຫ້າຫ້ອງນອນນະ ເຮືອນເພິ່ນນີ້. ໂອ້ ບັນຍາກາດດີພີ່ນ້ອງເອີຍເນາະ ເຮືອນກໍງາມນະ ເປັນເຮືອນໄມ້ນະ ຫຼັງຄາຕ່າງໆນີ້ນະ ຄືຄາງຕ່າງໆ ຈະເປັນໄມ້ທັງໝົດເລີຍເດີ ຈະເປັນໄມ້ທັງໝົດເລີຍນະ. ຕ່າງແຕ່ວ່າເພິ່ນມຸງດ້ວຍກະເບື້ອງນະ ຫຼືວ່າຊີແພັກລຸ້ນເກົ່າແຕ່ສະໄໝກ່ອນພີ່ນ້ອງເອີຍເນາະ. ເອົາ ດຽວຊິຂໍຂຶ້ນໄປໜ້ອຍໜຶ່ງ ໄປເບິ່ງເຮືອນຊານເພິ່ນຢູ່ເທິງນະ. ສະບາຍດີ. ໂດຍ ຂໍຂຶ້ນໄປແດ່ເດີໜ້ອຍໜຶ່ງ. ສະບາຍດີ ສະບາຍດີ. ໂອ້ ອັນນີ້ເຮືອນຄົວ ວາງແຕ່ງຢູ່ຄົວກິນຢູ່ນີ້ໄດ໋ພີ່ນ້ອງເອີຍເນາະ. ຈາແກ້ວບົກລະ ຂະໜົມມາ. ຈະໂດຍບໍ່? ຈະໂດຍ. ກິນເຂົ້າ. ມະນຸດອາດຈະບໍ່ໄດ້ຂຶ້ນຮອດທາງໃນເຮືອນເພິ່ນພີ່ນ້ອງເນາະ. ອັນນີ້ຄືໂຊນເຮືອນຄົວນະ ໂຊນເຮືອນຄົວເພິ່ນ. ຈະໂດຍ. ເຂົ້າຈ້າວເດ້ເພິ່ນກິນທາງ ກິນກັບຫຍັງ? ກັບຕຳ. ໂອ້ ແກ້ວລູກ ແກ້ວ ອັນນັ້ນໂຍນ ເອົາແກ້ວໄວ້ ອາຈານ ມາລະ ເອົາໃຫ້ເພິ່ນແດ່ ແກ້ວ ຂະໜົມນະ. ເອົາ ເປັນເຮືອນຫຼັງໃຫຍ່ເຕີບພີ່ນ້ອງເອີຍເນາະ. ປູເຮືອນນະ ໂຊນທີ່ວ່າເພິ່ນເປັນເຮືອນຄົວ ເພິ່ນຈະເອົາໄມ້ພຸງໄມ້ພາງນະ ມາເຮັດເປັນພື້ນເຮືອນເພິ່ນພີ່ນ້ອງ. ເນາະ ເຮືອນເສດຖີໃນຍຸກກ່ອນນະ ໃນປັດຈຸບັນນີ້ກໍຍັງມີຢູ່ພີ່ນ້ອງ. ຂອບໃຈເດີ. ໄປກ່ອນພີ່ນ້ອງເອີຍ. ເອົາ ຕາມບໍລິເວນໜ້າບ້ານກະຊິເປັນຫວ່າງລ້ຽງງົວລ້ຽງຄວາຍນະ. ຕາມກ້ອງຕາລາງກະຊິເປັນຫວ່າງມ້ຽນໄມ້ຕ່າງໆນະ ມ້ຽນຟືນຕ່າງໆ ພີ່ນ້ອງນະ. ຊວດຊົງເຮືອນຊານນີ້ ໂອ້ ແຕກຕ່າງກັນຫຼາຍແໝ່ກັບຝັ່ງລາວເຮົາ. ສັງເກດລູກດິ່ງພີ່ນ້ອງເນາະ ອັນນີ້ເປັນລວດລາຍ ຢາກຄ້າຍໆກັບໂຄມໄຟພີ່ນ້ອງ ຢາກຄ້າຍໆກັບໂຄມໄຟນະ ລູກດິ່ງນີ້ ເປັນລວດລາຍທີ່ວ່າມີເອກະລັກຢູ່ທາງຊົນເຜົ່າທາງເຂດນີ້ເລີຍພີ່ນ້ອງເນາະ. ນີ້ ທາງຂຶ້ນເຮືອນກໍຊິເປັນສອງໝ່ອງຂຶ້ນນະ ທາງຂຶ້ນເຮືອນຄົວ ແລ້ວກະຂຶ້ນເຮືອນໃຫຍ່ພີ່ນ້ອງ. ອັນນີ້ຄືໜ້າບ້ານເພິ່ນເດ້ ເຮົາຍ່າງໄປນະເປັນທາງຫຼັງບ້ານ ອັນນີ້ຈະເປັນໜ້າບ້ານ ເປັນໜ້າບ້ານ. ຄັກພີ່ນ້ອງເນາະ ບັນຍາກາດດີຂະໜາດເລີຍນະ ບັນຍາກາດດີຂະໜາດ. ສັງເກດເບິ່ງລັກສະນະເຮືອນ ລັກສະນະຊານນີ້ເນາະ ແຕກຕ່າງກັບທາງບ້ານເຮົາຫຼາຍພີ່ນ້ອງເນາະ. ຊວດຊົງເຮືອນຊານຢູ່ທາງເຂດນີ້ຈະຄ້າຍໆກັນທັງໝົດເລີຍນະ ເປັນເຮືອນແບບໂບລານນະ ເຮືອນໂບລານເລີຍແບບຊີ້ນີ້ນະ. ອັນນີ້ໜ້າຈະແມ່ນເຮືອນເຮັດຮີດເນາະ. ແມ່ນ. ໂອ້ ເປັນເຮືອນເຮັດຮີດນະ ເຮັດໃຫ້ສຳລັບຜີບັນພະບຸລຸດຢູ່ພີ່ນ້ອງ. ສັງເກດເຮືອນເຮັດໃຫ້ຜີບັນພະບຸລຸດຢູ່ນີ້ເປັນເຮືອນຫຼັງບັກໃຫຍ່ ເປັນເຮືອນຫຼັງບັກໃຫຍ່ກວ່າເຮືອນຄົນຢູ່ອີກພີ່ນ້ອງເນາະ. ອັນນີ້ຄືຄວາມເຊື່ອຖືຂອງໃຜຂອງມັນ ເຮົາບໍ່ວ່າກັນພີ່ນ້ອງນະ. ເພິ່ນເຊື່ອຖືກະເປັນເລື່ອງດີນະ ເພາະວ່າທຸກໆສາສະໜາ ຫຼືວ່າທຸກໆການເຊື່ອຖືກໍສັ່ງສອນໃຫ້ເປັນຄົນດີນະ ເປັນແນວທາງອັນດຽວກັນພີ່ນ້ອງ. ເອົາ ອັນນີ້ຄືເຮືອນແກ້ຮີດ ເຮືອນແກ້ຮີດ ເຮືອນເຮັດຮີດ ເຮົາຈະເຫັນຢູ່ທາງຝັ່ງລາວກໍມີ ຢູ່ຝັ່ງຫວຽດນາມກໍມີພີ່ນ້ອງເນາະ ຈະເປັນເຮືອນແບບນີ້ ເປີດເຮັດຮີດສະເພາະເດືອນ 12 ເດີພີ່ນ້ອງ ຫຼືວ່າການແຕ່ງງານຕ່າງໆນະ ເພິ່ນຈະເອົາໃຜມາເຮືອນມາຊານບໍ່ພີ່ນ້ອງເນາະ ກໍຕ້ອງໄດ້ມາຄອບຊະກ່ອນນະ ເປັນເປັດ ເປັນໄກ່ ເປັນໝູພີ່ນ້ອງເນາະ ແລ້ວແຕ່ຄອບຄົວໃດທີ່ວ່າມີເງິນມີຄຳແດ່ກໍຊິສັດໃຫຍ່ ບາງຄອບຄົວທີ່ບໍ່ມີເງິນແດ່ກໍຊິໃສ່ສັດນ້ອຍພີ່ນ້ອງເນາະ. ເບັນຊວນ ເບັນຊວນ ເປາະຈະແຫຼະ ສະໝໍເປາະ ປະເຕນກະ ໃຫຍ່ງົວ. ໂອ້ ເພິ່ນຊິມາໃຫຍ່ງົວພີ່ນ້ອງ. ເອົ້າ ຍ້າຍອີ່ພໍ່ ຍ້າຍໄປທາງໃດບັດນີ້? ອັນເດ້ ຍ້າຍທາງນີ້ໃຫ້ເພິ່ນກິນຫຍ້ານີ້. ໂອ້ ຍ້າຍມາໜ້າບ້ານ ຍ້າຍມາໜ້າບ້ານ. ໂອ້ ທາງນີ້ເວົ້າພາສາບຣູກໍໄດ້ເນາະ. ໄດ້. ພາສາບຣູກໍໄດ້ ພາສາອັນປາໂກະກະໂດກໍໄດ້ ຖ້າວ່າທາງຝັ່ງໄທເພິ່ນຈະຮ້ອງວ່າພາສາສວຍເດີພີ່ນ້ອງເນາະ. ອີ່ພໍ່ເພິ່ນນີ້ມາຍ້າຍງົວນະ ຍ້າຍງົວໄປກິນຫຍ້າບ່ອງໃໝ່. ອັນນີ້ຄືງົວອີ່ພໍ່ເພິ່ນ ງົວເຈົ້າມີສາມໂຕນີ້ບໍ່ອີ່ພໍ່? ເອີ ສາມໂຕ. ໂອ້ ມີສາມໂຕນີ້ ລ້ຽງຈັກປີແລ້ວງົວນີ້? ໂອ້ຍ ຫຼາຍປີແລ້ວ ງົວທາງທະນາຄານໂຕນີ້. ເອີ ທະນາຄານເຂົາມາໃຫ້. ເອີ ມາໃຫ້. ເອີ ງົວທາງທະນາຄານພີ່ນ້ອງນະ ລ້ຽງແລ້ວກະສົ່ງຂາຍໃຫ້ເຂົາບໍ່? ໂອ້ ໄປກິນຫຍ້າຢູ່ວັງອື່ນນະ ມີສາມພໍ່ແມ່ລູກ ງົວກະ ໄປ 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 ວິຖີຊີວິດຂອງຜູ້ເຖົ້າຜູ້ແກ່ໃນເຂດຊົນນະບົດລາວເຮົານະ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ນີ້ ຍ້າຍງົວກິນຫຍ້ານະ ຢູ່ເດີ່ນບ້ານນີ້ກະຊິເປັນຫຍ້າອໍແກນິກແຫຼະພີ່ນ້ອງນະ ທີ່ວ່າບໍ່ໄດ້ໃສ່ປຸ໋ຍຕ່າງໆເນາະ. ການລ້ຽງງົວລ້ຽງຄວາຍທາງນີ້ຄືກັນນະ ກະລ້ຽງຕາມທຳມະຊາດ ປ່ອຍຕາມເດີ່ນບ້ານແບບຊີ້ໄປພີ່ນ້ອງນະ ປ່ອຍຕາມເດີ່ນບ້ານແບບຊີ້ໄປ. ແຕ່ວ່າຊ່ວງນີ້ກໍຕ້ອງໄດ້ເບິ່ງແຫຼະ ເພາະວ່າຈະເປັນຊ່ວງເຂົາເຮັດໄຮ່ເຮັດສວນນະ ປູກເຂົ້າຕ່າງໆ ຕ້ອງໄດ້ຜູກໄວ້. ຖ້າວ່າເປັນຊ່ວງໝົດແລ້ວໄຮ່ຮຽບຮ້ອຍແລ້ວກໍປ່ອຍປະໄປຕາມເດີ່ນບ້ານ ຕາມສວນຕາມໄຮ່ກໍໄດ້ເນາະອີ່ພໍ່ເນາະ. ເອົາ ຕ່າງແຕ່ວ່າຈະເປັນຫຼັງນ້ອຍຫຼັງໃຫຍ່ຫັ້ນແຫຼະພີ່ນ້ອງເນາະ. ເປັນເຮືອນໄມ້ຍົກສູງນະ ຮອງດ້ວຍຫີນ ຮອງດ້ວຍກ້ອນປິນ ກ້ອງປູນພີ່ນ້ອງເນາະ. ສະບາຍດີ ສະບາຍດີ ສະບາຍດີ. ນີ້ເລີຍເຮືອນພໍ່ນີ້. ອັນນີ້ບໍ່ເຮືອນອີ່ພໍ່ນີ້? ເອີ ເຮືອນພໍ່ເລີຍ. ໂອ້ ເຈົ້າຢູ່ນີ້ຈັກປີແລ້ວ? ຢູ່ນີ້ຫວາ? ເອີ 30 ປີແລ້ວ. 30 ປີ. ມາສ້າງຄອບຄົວຢູ່ນີ້? ສ້າງຄອບຄົວຢູ່ນີ້. ເຈົ້າເປັນຄົນທາງນີ້ເລີຍບໍ່ ຫຼືວ່າ? ຄົນທາງນີ້ເລີຍ. ໂອ້ ຄົນທາງນີ້ເລີຍ. ໂອ້ ເວົ້າພາສາລາວແຈ້ງຂະໜາດ ພີ່ນ້ອງເອີຍ. ຂ້ອຍໄປເອົາພໍ່ແມ່ເຈົ້ານີ້ ເອົາແຕ່ຫວຽດນາມ. ເອົາແຕ່ຫວຽດນາມ. ເອົາແຕ່ຕົວເມືອງຫວຽດນາມ. ເອີ ເມືອງຫວຽດນາມພຸ້ນ. ໂອ້ ມາຢູ່ນີ້ ມາຢູ່ນີ້. ເອີ ມາເຮັດ ຫາຜົວຢູ່ນີ້. ຫາຜົວຢູ່ນີ້ ເອົາ ມາຢູ່ກັບຜົວຢູ່ນີ້. ເອີ ໂອ້ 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 ຢູ່ກັນ 30 ປາຍປີ ໄດ້ລູກຈັກຄົນແລ້ວ? ລູກນີ້ຫົກຄົນເລີຍ. ລູກຫົກຄົນ ຜູ້ຊາຍຈັກຄົນ? ຜູ້ຊາຍສີ່ ຜູ້ຍິງ ແປດຄົນ. ໂອ້ ແປດຄົນ. ຜູ້ໜຶ່ງນີ້ເປັນເຊຍຈິດເລີຍຜູ້ໜຶ່ງ. ໂອ້ ບໍ່ສະບາຍ. ໂຕນີ້ ຢູ່ນີ້ບໍ່? ເອີ ນີ້ ໂອ້ ມັນຢູ່ນີ້ ມັນຂຶ້ນກັບໄດ້. ໂອ້ ເຊຍຈິດບໍ່ສະບາຍ. ເຊຍຈິດ 8 ປີແລ້ວ. 8 ປີແລ້ວທີ່ເປັນ. ເພິ່ນຮຽນແຕ່ກີ້ກໍຈົບ ມ.3. ໂອ້ ມາ ລາວຮຽນ ລາວເປັນຄົນເຊຍຈິດບັດນີ້. ແຕ່ກີ້ກໍເປັນຄົນທຳມະດາເຮົານີ້. ທຳມະດາແລ້ວແຕ່ກີ້. ໂອ້ ຈັກເປັນຫຍັງເນາະ ຈຶ່ງເປັນເນາະ ອີ່ພໍ່ເນາະ. ເປັນຫຍັງກໍບໍ່ຮູ້ຈັກ. ເອົາໄປປົວແລ້ວບໍ່? ປົວ ບໍ່ມີປົວຢູ່ໃສ ມີແຕ່ຈຳຢູ່ນີ້ແຫຼະ. ໂອ້ ເຊື່ອໃນຜີ ແລ້ວກໍຈຳຜີກ່ອນ. ແຕ່ດຽວນີ້ນີ້ເຂົ້າຄຣິສຕຽນແລ້ວ. ໂອ້ ອີ່ພໍ່ເຂົ້າຄຣິສຕຽນ. ຄຣິສຕຽນ ເຂົ້າສາສະໜາຄຣິສຕຽນນະ. ສາສະໜາຄຣິສຕຽນ. ໂອ້ ແລ້ວກໍລອງປົວເບິ່ງ. ລອງປົວເບິ່ງ. ໂອ້ ແຕ່ວ່າໄຄຢູ່ບໍ່? ຍັງໄຄ. ໄຄກວ່າເກົ່າແມ່ນບໍ່? ເອີ ຄືເກົ່າ. ຍັງບໍ່ທັນໄດ້ດີ. ເອີ ຍັງບໍ່ທັນໄດ້ດີ ຍັງບໍ່ທັນໄດ້ໄຄ. ເອີ ຍັງເປັນຄືເກົ່າຢູ່. ຍັງເປັນຄືເກົ່າ. ເອີ ແຕ່ວ່າກິນເຂົ້າມາ ເວລາມັນກິນ ກິນເຂົ້າ ມັນເວລາບໍ່ກິນກໍບໍ່ກິນ. ໂອ້ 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 ມັນຂີ້ເປະປະເພື່ອຍ ຢູ່ໃສກໍມັນຂີ້. ໂອ້ ເວລາມັນຂີ້ ນຸ່ງກໍເຂົາ ເພິ່ນກໍບໍ່ໄດ້ນຸ່ງດອກ. ບໍ່ຮູ້ນຸ່ງຊົງເສື້ອ ບໍ່ຮູ້ນຸ່ງຊົງເສື້ອເລີຍ. ໂອ້ ຈັກເປັນຫຍັງເນາະ. ຮຽນຈົບມາພີ່ນ້ອງເອີຍ ປົກກະຕິກໍເປັນຄົນປົກກະຕິນະ. ເພິ່ນຢູ່ນີ້ ແຕ່ວ່າບ່າວໂນດອາດຈະບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ອັນນີ້ຈະເປັນເຮືອນຄົວແດ່ ຈະເປັນຫວ່າງອັນອ້າຍເພິ່ນຢູ່ແດ່ນະ ຄືເພິ່ນບໍ່ສະບາຍ ເພິ່ນເສຍຈິດ ແຕ່ເພິ່ນຢູ່ນີ້ນະ. ຢູ່ລຸ່ມໆລົງໄປນີ້ກໍຊິເປັນໄຮ່ເດ້ພີ່ນ້ອງເນາະ ເປັນໄຮ່ຂອງອີ່ພໍ່ເພິ່ນເລີຍນະ. ເປັນໄຮ່ເປັນສວນພີ່ນ້ອງ ເພິ່ນຈະຢູ່ແບບຊີ້ ທຸກໆສະຖານທີ່ທີ່ວ່າຍັງມີສະຖານທີ່ວ່າງເນາະ ໃກ້ເຮືອນໃກ້ຊານຕ່າງໆ ພີ່ນ້ອງ ຊາວບ້ານເຂົາກໍຈະຈັບຈອງເອົາມາເຮັດໄຮ່ເຮັດສວນນະ ປູກເຂົ້າ ປູກເຄື່ອງປູກຕ່າງໆນະ. ບາງຄົນກໍຖາມຢູ່ວ່າ ຊາວບ້ານເຂົາປູກໝາກໄມ້ກິນຢູ່ໃສ ພີ່ນ້ອງນະ. ຈະມີໝາກສົ້ມໂອນີ້ນະ ມີໝາກສົ້ມໂອ ມີໝາກມັງກອນ ພີ່ນ້ອງນະ. ສະນັ້ນນີ້ກະຊິບໍ່ໄດ້ປູກໃກ້ໆກັບບ້ານ ໃກ້ໆກັບເຮືອນ ພີ່ນ້ອງເນາະ. ເຂົາຈະປູກໝາກນັດເດ້ ໝາກນັດ ຫຼືວ່າໝາກສັບປະລົດນີ້ ຢູ່ໃກ້ໆບ້ານເຮືອນເຂົານີ້ແຫຼະນະ. ເຂົ້າກໍປູກຢູ່ນີ້ເລີຍ ອັນນີ້ເຂົາຮ້ອງວ່າເຂົ້າໄຮ່ນະ ເຂົ້າໄຮ່ ພີ່ນ້ອງເອີຍ. ປູກມັນໄປພ້ອມນະ ມັນຕົ້ນ ສ່ວນຫຼາຍກໍຊິປູກກິນ ເຂົາຈະບໍ່ໄດ້ປູກຂາຍ ເພາະວ່າເປັນສວນເປັນໄຮ່ນ້ອຍໆ ພີ່ນ້ອງເນາະ ປະມານ 1 ເຮັກຕານະ 1 ເຮັກຕາເທົ່ານັ້ນ. ເນັ້ນໆກໍຄືການປູກເຂົ້າ ພີ່ນ້ອງເນາະ ການປູກເຂົ້ານັ້ນເອງນະ. ເອົາ ອັນນີ້ຄືບັນຍາກາດໝູ່ບ້ານຢູ່ໃນເຂດຫວຽດນາມເດີ ພີ່ນ້ອງເນາະ ທີ່ວ່າກໍຍັງໃຊ້ຊີວິດແບບດັ້ງເດີມຢູ່ນະ ກໍຄືກັບຄົນລາວເຮົານະ ຄືກັບຄົນລາວເຮົານະ. ໃນປັດຈຸບັນນີ້ກໍເປັນໝູ່ບ້ານທີ່ວ່າພໍພຽງນະ ຫາກິນຕາມທຳມະຊາດ ເພິ່ງພາທຳມະຊາດນະ. ຖ້າວ່ານ້ຳໃຊ້ບໍ່ພຽງພໍ ເພິ່ນກໍລົງໄປຫ້ວຍ ຖ້າວ່າບໍ່ມີປາກິນ ບໍ່ມີຂອງກິນຕ່າງໆ ກໍຊິເຂົ້າປ່າ ລົງຫ້ວຍນະ ຫາປູຫາປາ ພີ່ນ້ອງ ຕາມລະດູການເດີ. ທາງເຂດນີ້ນີ້ກໍຊິປະມານນີ້ ພີ່ນ້ອງເອີຍເນາະ. EP ນີ້ບ່າວໂນດກະໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວປະເທດຫວຽດນາມນະ ເປັນເຂດຊົນນະບົດຫວຽດນາມ ພີ່ນ້ອງເນາະ. ດົນໆຈຶ່ງໄດ້ມາເທື່ອໜຶ່ງເດີ. ເຂດນີ້ເປັນເຂດໝູ່ບ້ານທີ່ວ່າຢູ່ຕິດກັບຫວຽດນາມ ຢູ່ຕິດກັບລາວ ພີ່ນ້ອງ. ສະນັ້ນຜູ້ຄົນທາງເຂດນີ້ຈະເວົ້າພາສາຊົນເຜົ່າໄດ້ນະ ພາສາລາວໄດ້ ແຕ່ບາງຄົນເດີ ພີ່ນ້ອງເນາະ. ແຕ່ວ່າເປັນພາສາຫຼັກໆນີ້ ຊາວບ້ານເຂົາເຈົ້າໃຊ້ພາສາຊົນເຜົ່ານະ ແລະ ພາສາຫວຽດນາມກັບພາສາລາວນີ້ເປັນພາສາຮອງໆ ທີ່ເຂົາເວົ້າຕາມຫຼັງກັນ. ຖ້າວ່າເຂົາໄປເມືອງ ເຂົາກໍຈະເວົ້າພາສາຫວຽດນາມ. ຖ້າວ່າໄປເມືອງຫວຽດນາມນະ ພີ່ນ້ອງເນາະ ເຂົາວ່າໄປຕົວເມືອງຫວຽດນາມນະ ເຂົາຈະເວົ້າພາສາຫວຽດນາມ. ຖ້າວ່າໄປຝັ່ງລາວເຮົາ ເພິ່ນກໍຈະເວົ້າພາສາລາວນະ. ເອົ້າ EP ນີ້ກໍຊິມີປະມານນີ້ ພີ່ນ້ອງເນາະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ກໍຕ້ອງຂໍຂອບມຸກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີ ພີ່ນ້ອງເນາະ. ເຈີກັນ EP ໜ້າ ພີ່ນ້ອງເອີຍ.